Welcome back to my channel ໂຄດອິນທິສານ. ໂອເຄທຸກຄົນ, ມື້ນີ້ກໍຖືວ່າເປັນແລງຂອງວັນພຸດເນາະ. ມື້ນີ້ຂ້ອຍຈະມາເຮັດຄລິບ, ເຊິ່ງດົນທີ່ຂ້ອຍບໍ່ໄດ້ເຮັດຄລິບກ່ຽວກັບການຮຽນ ແລະ ກະການອ່ານໜັງສື. ເພາະວ່າຂ້ອຍເຊື່ອວ່າຫຼາຍຄົນມັກໃນການອ່ານໜັງສືເນາະ, ແຕ່ວ່າຫຼາຍຄົນກະຊິເອີ້ນວ່າເຮົາບໍ່ສາມາດເຮັດຢ່າງຕໍ່ເນື່ອງເນາະ ໃນການອ່ານໜັງສືຂອງເຮົາ, ເຮົາບໍ່ເຮັດແບບຕໍ່ເນື່ອງ. ເຮົາລອງມາເບິ່ງ, ດຽວຂ້ອຍຊິແນະນຳຕາຕະລາງໃນການຮຽນ ແລະ ກະການຝຶກຝົນຕົວເອງໃນການເຮັດຕາຕະລາງໃນການອ່ານໜັງສືໃຫ້ມີຄວາມສະໝ່ຳສະເໝີຫຼາຍຍິ່ງຂຶ້ນເນາະ. ຖ້າຜູ້ໃດສົນໃຈໃນການຮຽນຮູ້ ຫຼືວ່າມັກໃນການພັດທະນາຕົວເອງ ກໍລອງເບິ່ງ ລອງໄປໃຊ້ເນາະ. ເຊິ່ງຂັ້ນຕອນທີ່ຂ້ອຍຈະບອກໃນການໃຫ້ເຮົາເລີ່ມໃນການທີ່ຈະອ່ານໜັງສື ເພາະວ່າຂ້ອຍເບິ່ງແລ້ວບັນຫາມັນມີເນາະ. ສ່ວນຫຼາຍນັກຮຽນທີ່ເຂົາເຈົ້າມັກຮຽນ ມັກຈະມີບັນຫາຢ່າງສອງປະເພດເນາະ, ກໍຄືຄົນທີ່ມັກອ່ານ ອ່ານຫຼາຍ ແລ້ວກະເມື່ອຍ ແລ້ວກະບໍ່ສາມາດຈັບໃຈຄວາມໄດ້ເນາະ, ເພາະວ່າເຮົາອ່ານຫຼາຍແລ້ວເຮົາຮູ້ສຶກເມື່ອຍ. ແລ້ວກະທີສອງມາກໍຄືຄົນທີ່ບໍ່ອ່ານຫຍັງເລີຍ ແລ້ວກະບໍ່ມັກ ແຕ່ແມ້ແຕ່ຈະເລີ່ມອ່ານສິ່ງໃດສິ່ງໜຶ່ງກໍບໍ່ມັກເນາະທຸກຄົນ. ອັນນີ້ກໍຄືບັນຫາໃນການທີ່ເຮົາເຫັນວ່າການອ່ານໜັງສືມັນມີບັນຫາແນວນີ້ ແລ້ວກະ ເຊິ່ງຂ້ອຍກະມີວິທີແກ້ເນາະ, ດຽວຂ້ອຍຈະມາລອງໃຫ້ທຸກຄົນໄດ້ຮຽນຮູ້ໄປນຳກັນເບິ່ງວ່າຂ້ອຍໄດ້ລອງໃຊ້ເນາະ. ເທັກນິກນີ້ກໍຖືວ່າສາມາດເອີ້ນວ່າເຮັດໃຫ້ເຮົາສາມາດໂຟກັສໃນການອ່ານໄດ້ຫຼາຍຍິ່ງຂຶ້ນເນາະ ແລະ ໃຫ້ເຮົາເອີ້ນວ່າໄດ້ອ່ານຢ່າງມີປະສິດທິພາບເນາະທຸກຄົນ. ເພາະວ່າຂ້ອຍລອງມາໃຊ້ຕາຕະລາງແບບນີ້ ກໍຄືສິ່ງໜຶ່ງ ກ່ອນທີ່ເຮົາຈະໄປຮຽນເນາະ ໃຫ້ເຮົາທີ່ຈະເລີ່ມເບິ່ງສິ່ງທີ່ເຮົາຈະຮຽນໃນມື້ຕໍ່ໄປເລັກໆນ້ອຍໆ. ເຮົາໃຊ້ເວລາແບບປະມານ 5 ນາທີ ຫຼືວ່າຢ່າງຕ່ຳ 2 ນາທີເນາະທຸກຄົນ, ແລ້ວກໍພັກຜ່ອນ 2 ນາທີພັກຜ່ອນ ຫຼືວ່າ 5 ນາທີກໍໄດ້ ໃຫ້ເຮົາອ່ານເທື່ອລະເລັກເທື່ອລະໜ້ອຍ ແລ້ວກະມັນຈະເຮັດໃຫ້ເຮົາສາມາດເອີ້ນວ່າຈັບໃຈຄວາມ ແລະ ໂຟກັສໄດ້ໃນການທີ່ເຮົາອ່ານແບບນັ້ນ. ເພາະວ່າຫຼາຍຄົນເນາະ ພະຍາຍາມທີ່ຈະອ່ານບາດດຽວໃຫ້ມັນຈົບເນາະ ແລ້ວກະພະຍາຍາມທຳຄວາມເຂົ້າໃຈໃຫ້ໄດ້ຢ່າງຫຼາຍໆ ມັນບໍ່ແມ່ນເນາະທຸກຄົນ, ເປັນສິ່ງທີ່ຜິດ ເພາະວ່າຂ້ອຍເຄີຍເຮັດມາກ່ອນ ແລ້ວກະມັນບໍ່ສາມາດທີ່ຈະເອີ້ນວ່າເຮັດໃຫ້ເຮົາໄດ້ຈື່ຈຳໄດ້ດີເນາະ. ມັນຈະເຮັດໃຫ້ເຮົາເມື່ອຍ ແລ້ວກະຮູ້ສຶກທໍ້ໃນການ ແມ່ນເຮົາເຮັດໄດ້ຢູ່ຕອນມື້ທຳອິດເນາະ, ເຮົາສາມາດເຮັດໄດ້ມື້ທຳອິດ, ແຕ່ວ່າມື້ຕໍ່ໆໄປທີ່ເຮົາຈະເຮັດແບບໃຫ້ມັນເປັນ ເອີ້ນວ່າເປັນປະຈຳ ມັນເຮັດໄດ້ຍາກເນາະທຸກຄົນ, ເພາະວ່າເຮົາເລີ່ມຈາກມັນຫຼາຍເກີນໄປ. ສະນັ້ນເຮົາຈຶ່ງເລີ່ມທີ່ຈະອ່ານເລັກນ້ອຍ ປະມານ 20 ຫຼືວ່າຢ່າງໜ້ອຍກະປະມານ 10 ນາທີເນາະ, ຢ່າງໜ້ອຍ 10 ນາທີໃນການທີ່ຈະເລີ່ມອ່ານບາງສິ່ງບາງຢ່າງ, ຕຽມພ້ອມກ່ອນເນາະທຸກຄົນ. ອັນນີ້ກໍຄື ແລ້ວກະເຮົາຈະເລີ່ມ ເພາະວ່າເຮົາຈະຮຽນເນາະ ຕອນວັນຈັນ ເຮົາກໍເລີ່ມອ່ານວັນເສົາ, ເຮົາເລີ່ມອ່ານວັນເສົາແບບວິຊາທີ່ມັນຍາກໆເນາະທຸກຄົນ. ກ່ອນທີ່ເຮົາຊິໄປຮຽນ ເຮົາຕ້ອງເບິ່ງວິຊາໃດທີ່ມັນຍາກ ເຮົາຮຽນແລ້ວເຮົາບໍ່ເຂົ້າໃຈ ເຮົາກໍເອົາວິຊານັ້ນມາເບິ່ງໃນວັນເສົາ ກ່ອນທີ່ເຮົາຈະເອີ້ນວ່າ ເພາະວ່າມັນເປັນເວລາທີ່ເຮົາພັກຜ່ອນເນາະ, ເຮົາກໍເອົາເວລານັ້ນມາຮຽນຫຼາຍໆ ບໍ່ວ່າຈະເປັນແບບພາສາອັງກິດ ຫຼືວ່າຄະນິດສາດ ວິຊາທີ່ມັນຍາກໆເນາະ ໃຫ້ເຮົາເອົາມາຮຽນຮູ້ຕອນນັ້ນ. ແລ້ວກະປະມານວັນອາທິດນີ້ ເຮົາທົບທວນຄືນສິ່ງທີ່ເຮົາອ່ານ ແລ້ວກະສິ່ງທີ່ເຮົາຮຽນມາເນາະທຸກຄົນ, ໃຫ້ເຮົາທົບທວນຄືນ ໃຫ້ທຸກຄົນລອງໄປເຮັດເບິ່ງ ແລ້ວກະທົບທວນສິ່ງທີ່ເຮົາຮຽນໃນວັນເສົາ ຫຼືວ່າແຕ່ລະວັນທີ່ເຮົາໄດ້ເຮັດຫັ້ນ ໃຫ້ເຮົາທົບທວນໃນວັນອາທິດ ແລ້ວຫຼັງຈາກນັ້ນເຮົາກະຈະໄປຮຽນ ແລ້ວເຮົາຈະສາມາດເຂົ້າໃຈ. ແຕ່ສິ່ງທີ່ສຳຄັນທີ່ສຸດກໍຄືໃຫ້ເຮົາທີ່ຈະຫຼີກລ່ຽງຈາກ ເອີ້ນວ່າໂທລະສັບ ເຄື່ອງມືສື່ສານ ຫຼືວ່າ ເອີ້ນວ່າເຄັດລັບມັນກໍຄືບໍ່ໃຫ້ເຮົາ ເອີ້ນວ່າວາງໂທລະສັບໃກ້ໆບ່ອນທີ່ເຮົາຮຽນເນາະ ເພາະວ່າເຮົາຈະເອີ້ນວ່າຕິດນິໄສໃນການທີ່ຈະຈັບໂທລະສັບຫຼາຍກວ່າທີ່ເຮົາຈະໂຟກັສເນາະ. ຖ້າເຮົາໄດ້ຍິນສຽງ ຫຼືວ່າສຽງແຈ້ງເຕືອນອີ່ຫຍັງສັກຢ່າງ ເຮົາກໍຈະຫຼຸດຈາກການໂຟກັສ. ອັນນີ້ກໍຄືສິ່ງທີ່ເຮັດໃຫ້ເຮົາບໍ່ສາມາດທີ່ຈະໂຟກັສໄດ້ກັບສິ່ງທີ່ເຮົາຈະເຮັດ. ແລ້ວກະສອງມາຄືຄວາມສະໝ່ຳສະເໝີແຫຼະເນາະທຸກຄົນ. ເຮົາຕ້ອງສ້າງຄວາມສະໝ່ຳສະເໝີ ບໍ່ວ່າເຮົາຈະເຮັດອີ່ຫຍັງກໍຢ່າໃຫ້ມັນສຳເລັດຜົນ. ເຮົາຕ້ອງຢາກເຫັນຜົນ ຫຼືວ່າຢາກເຫັນສິ່ງທີ່ມັນປ່ຽນແປງ ກໍຍ່ອມຕ້ອງລົງທຶນ ແລະກະທຸ່ມເທໃສ່ຄວາມສະໝ່ຳສະເໝີແຫຼະເນາະທຸກຄົນ. ແລະກະບໍ່ຕ້ອງເອີ້ນວ່າ ຄິດວ່າໃຫ້ມັນເພີເຟັກ ຫຼືວ່າໃຫ້ມັນສົມບູນແບບ ເຮັດໃຫ້ເຮົາຕ້ອງໄດ້ລອງກ່ອນເນາະ ລອງກ່ອນ ລອງເຮັດ ແລ້ວກະ ເພາະວ່າມັນບໍ່ສາມາດທີ່ຈະເອີ້ນວ່າເປັນໄປຕາມທີ່ເຮົາຄາດຫວັງໄດ້ເນາະ. ທຸກຢ່າງມັນບໍ່ສາມາດຈະເປັນແບບເພີເຟັກສົມບູນໄດ້ ອັນນີ້ເຮົາກໍຕ້ອງເຂົ້າໃຈ. ແລະກະອັນນີ້ກໍຄືສິ່ງທີ່ຂ້ອຍຝຶກຝົນເນາະ ເບື້ອງຕົ້ນເນາະທຸກຄົນ. ສຳລັບຜູ້ທີ່ມັກໃນການອ່ານໜັງສື ແລະກະຮຽນຮູ້ສິ່ງໃໝ່ໆ ອັນນີ້ກໍຄືເຄັດລັບໃນການທີ່ເຮັດໃຫ້ເຮົາໄດ້ຮຽນຮູ້ໄວເນາະ ໃນການທີ່ຈະພັດທະນາຕົວເອງໄດ້ໄວຢ່າງກ້າວກະໂດດ. ອັນນີ້ກໍຄືເຄັດລັບໃນການຮຽນຮູ້ຂອງຂ້ອຍ. ຂ້ອຍກໍໄດ້ລອງມາໃຊ້ແບບນີ້ເນາະ ຕາຕະລາງແບບນີ້ ມັນເຮັດໃຫ້ເຮົາ ເອີ້ນວ່າສາມາດທີ່ຈະ ເອີ້ນວ່າໂຟກັສໄດ້ຢ່າງຕົງຈຸດ ແລະ ຕົງປະເດັນ ແລະກະໄວເນາະທຸກຄົນ. ອັນນີ້ກໍຄືຂ້ອຍໃຊ້ໃນການຮຽນພາສາອັງກິດຂອງຂ້ອຍຢູ່ທີ່ກຳປູເຈຍເນາະ. ຂ້ອຍລອງເບິ່ງ ເພາະວ່າເຮົາກໍລອງມາຫຼາຍວິທີເນາະທຸກຄົນ. ເຮົາພະຍາຍາມອ່ານ ພະຍາຍາມອັນນັ້ນ ບາງເທື່ອເຮົາອ່ານຫຼາຍເກີນໄປ ແຕ່ວ່າເຮົາບໍ່ສາມາດເຂົ້າໃຈເນື້ອໃນ ເອີ້ນວ່າ ອັນນີ້ກໍ ມັນກໍບໍ່ມີປະໂຫຍດເນາະທຸກຄົນ ເຮົາເສຍເວລາຊື່ໆ. ຖ້າເຮົາອ່ານສິ່ງເລັກໆນ້ອຍໆ ແຕ່ວ່າເຮົາເຂົ້າໃຈເນື້ອຫາ ແລະກະເຂົ້າໃຈ structure ແລະເຂົ້າໃຈເປົ້າໝາຍ purpose ຂອງປະໂຫຍກນັ້ນໆ ອັນນີ້ຄືປະເດັນມັນເນາະທຸກຄົນ ອັນນີ້ຄືຈຸດ keyword ມັນເລີຍ. ຖ້າເຮົາອ່ານແລ້ວເຮົາບໍ່ເຂົ້າໃຈ ສະແດງວ່າຄ້າຍໆແບບວ່າເຮົາໄປ ເອີ້ນວ່າໄປຫາຈຸດປະສົງຂອງເຮົາ ໄປຫາສິ່ງໃດສິ່ງໜຶ່ງ ແຕ່ວ່າເຮົາກັບມາບໍ່ໄດ້ອີ່ຫຍັງຫັ້ນນະທຸກຄົນ. ແມ່ນຢູ່ວ່າເຮົາໄດ້ເດີນທາງໄປ ໃຊ້ໄລຍະເວລາໄປ ແຕ່ວ່າເຮົາບໍ່ໄດ້ສິ່ງນັ້ນກັບມາ ມັນກະເຮັດໃຫ້ເຮົາໄດ້ເສຍເວລາເປົ່າເນາະທຸກຄົນ. ແມ່ນຢູ່ວ່າເຮົາບໍ່ເສຍເວລາ ແຕ່ເຮົາກະມີປະສົບການ. ແຕ່ວ່າອັນມື້ນີ້ຂ້ອຍມາບອກເຄັດລັບໃຫ້ເຮົາ ເອີ້ນວ່າມີການປ່ຽນແປງນີ້ແຫຼະ ໃຫ້ໄວ ແລະ ຊັດເຈນເນາະທຸກຄົນ. ອັນນີ້ກໍຄືສິ່ງທີ່ເຮົາຕ້ອງໂຟກັສ. ໂອເຄ ສຳລັບຜູ້ທີ່ມັກເນາະ ກໍສາມາດ ເອີ້ນວ່າເບິ່ງ ແລ້ວກໍເຊບຄລິບນີ້ໄວ້ເບິ່ງເນາະ ກໍຮຽນຮູ້ໄປນຳກັນ. ໂອເຄທຸກຄົນ ໃຫ້ລອງໄປ practice ເນາະ ລອງໄປຝຶກຝົນຕົວເອງໃນການຮຽນຮູ້ step by step. ຂ້ອຍເຊື່ອວ່າທຸກຄົນສາມາດໂຟກັສໄດ້ ແລະກະສາມາດເຂົ້າໃຈໃນສິ່ງທີ່ຂ້ອຍເວົ້າໃນມື້ນີ້ເນາະທຸກຄົນ. ໂອເຄ ຝາກໄປຕິດຕາມເນາະ ໃນຊ່ອງຂອງໂຄດອິນທິສານ. ຂ້ອຍກະສອນພາສາອັງກິດ ແລະກະເອີ້ນວ່າຄຳສັບງ່າຍໆ ແລະກະເປັນພາສາອັງກິດພື້ນຖານ ສຳລັບຜູ້ທີ່ເລີ່ມຕົ້ນຢາກເວົ້າພາສາອັງກິດ ແລະກະສາມາດເບິ່ງໃນຊ່ອງຂອງເຮົາໄດ້ເນາະທຸກຄົນ. ໂອເຄ ພົບກັນໃນຊ່ອງ.